ສະບາຍດີຕອນເຊົ້າ ວັນທີ 8 ເດືອນກຸມພາ ປີ 2025 ກົງກັບວັນເສົາ ວັນພັກຂອງຫຼາຍໆຄົນເນາະ. ມື້ນີ້ໄດ້ມາເລາະຕະຫຼາດລາວອົກຊີ ເຊິ່ງເປັນຕະຫຼາດທີ່ເປີດຕະຫຼອດ 24 ຊົ່ວໂມງ ແຫ່ງທຳອິດໃນນະຄອນຫຼວງວຽງຈັນ. ຈະເປັນຕະຫຼາດຄ້າຂາຍເຄື່ອງກະສິກຳ ຂາຍສົ່ງ ແລະ ຂາຍຍ່ອຍເນາະ. ມື້ນີ້ພາທຸກຄົນໄດ້ມາເລາະເບິ່ງລາຄາໝາກໄມ້ ເປັນໝາກໂມ ມັນເຜົາ ມັນເຜົາໂລໜຶ່ງ 8000 ທຸກຄົນ. ມື້ນີ້ເຮົາກໍໄດ້ຈັດໄປໂລໜຶ່ງ. ບັນຍາກາດໃນຕະຫຼາດທາງຫຼັງເນາະ ເພິ່ນກໍຈະເປັນ ສ່ວນຫຼາຍແມ່ນເປັນຂາຍຍົກ ແບບຂາຍສົ່ງ ໃຫ້ແມ່ຄ້າຊາວຂາຍໄດ້ພາກັນຊື້ໄປຂາຍຕໍ່ເນາະ ມື້ນີ້. ຕອນນີ້ໂລໜຶ່ງ 8000 ແມ່ຄ້າເພິ່ນກໍມາຊື້ໄປຂາຍຕໍ່ເນາະ. ເກືອບມີທຸກຢ່າງເລີຍ ເຄື່ອງກິນ ເຄື່ອງປ່າຂອງດົງ ມີເຜິ້ງ ນ້ຳເຜິ້ງ ຊີ້ນແຫ້ງ ປາແຫ້ງເນາະ ຫຼາຍໆຢ່າງ. ນີ້ຈະເປັນໝາກໄມ້ ໜໍ່ໄມ້ສົ້ມໄຂ່. ໃຜທີ່ວ່າຊິຈັດງານກິນຊຸມແຊວອີ່ຫຍັງຕ່າງໆເນາະ ມາເລາະຊື້ຢູ່ຕະຫຼາດລາວອົກຊີນີ້ໄດ້ ບໍ່ວ່າຈະເປັນໝາກໄມ້ ຜັກ ເຄື່ອງປ່າຂອງດົງ ສັດນ້ຳ ສັດປ່າ ໝູເນາະ ຊີ້ນງົວຄວາຍ. ອັນນີ້ໝາກມ່ວງກະໂລໜຶ່ງ 9000.